ຄ່ອຍເດີ ມັນຊິຖິ້ມໄດ້ນີ້ ຍ່າງເອົາມັນ. ບາງຄອບຄົວກໍເຮືອນໃຫຍ່ໜາແໜ້ນດີເນາະພີ່ນ້ອງເນາະ ແຕ່ບາງຄອບຄົວກໍຍັງເຮືອນນ້ອຍຢູ່ ເຮືອນດັງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວ. ສະບາຍດີເດີ. ຊິພາພີ່ນ້ອງເດີນທາງເຂົ້າສູ່ໝູ່ບ້ານກາງປ່າອີກເນາະ. ທຣິບນີ້ລຸຍເດ້ພີ່ນ້ອງເອີຍ ເຮົາຫາກໍຜ່ານມາຫ້ວຍໜຶ່ງ ຍັງອີກຫຼາຍ ໝູ່ບ້ານກາງປ່າທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດນະພີ່ນ້ອງເນາະ. ນີ້ເຮົາກຳລັງເຂົ້າປ່າແບບນີ້ແຫຼະພີ່ນ້ອງນະ. ປ່າສວນມັນໄປ ອັນນີ້ປ່າສວນມັນເຂົາເຈົ້າ ແລ້ວກໍຊິມີຫ້ວຍ ມີຮ່ອງ ມີຫຍັງ ແລ້ວກໍຊິຂ້າມນ້ຳເຊໄປອີກໝູ່ບ້ານ ສອງໝູ່ບ້ານຢູ່ທາງພຸ້ນເນາະພີ່ນ້ອງເນາະ. ແຕ່ວ່າເຂົ້າໄປນີ້ກໍຈະມີໝູ່ບ້ານໜຶ່ງ ສອງ ສອງໝູ່ບ້ານເນາະ ສາມ ສີ່ໝູ່ບ້ານ ຫ້າໝູ່ບ້ານເນາະພີ່ນ້ອງເອີຍ. ແຕ່ວ່າເຮົາຈະເຂົ້າໄປໃນໝູ່ບ້ານລະນຽມກ່ອນພີ່ນ້ອງເນາະ. ໂອເຄພີ່ນ້ອງ ຕິດຕາມການເດີນທາງຂອງເຮົາເນາະ. ມັນຊິເສັ້ນທາງໂຫດໆແບບໃດກໍຝາກກົດໄລກົດແຊເດີພີ່ນ້ອງເດີ. ໄປ ເດີນທາງຕໍ່ເລີຍເຮົາ. ມີແຕ່ພູ ມີແຕ່ຫ້ວຍເນາະ ເຂດຈ້ອງນັ້ນນະ ຂ້າງຫຼັງ ເຂດຂອງໄປ. ອັນນີ້ກໍຝົນບໍ່ຕົກ ທາງມັນແຫ້ງແລ້ວພີ່ນ້ອງເອີຍ. ໂອ້ ລົງກັນຕິ ມັນກໍໄດ້ລົງແລ້ວ ເມື່ອມັນລົງເກັ່ງໆ. ສອບໃສ່ຂີ້ດິນໄປບັດນີ້ ຂຶ້ນເລີຍບໍ່? ອັນນີ້ທາງລັດຕິແຕ່ກ່ອນນີ້ເນາະ ທາງລັດຕິນີ້ເນາະນີ້ ນີ້ບໍ່? ເອີ ໄດ້ເພິ່ນຂຸດອັນນັ້ນ ຂຶ້ນໄດ້ບໍ່? ລອງເບິ່ງ ໄປ ໄປ ໄປ. ພຸ້ນແຫຼະ ບັດເຂົາເຈົ້າມາເອົາມັນຊີ້ແຫຼະ ເຂົາເຈົ້າຈະຖອດເບິ່ງດູທາງ. ເດືອນໃດເນາະ ເດືອນໜຶ່ງ ເດືອນສອງ ບໍ່ ໜ້າຈະປະມານນັ້ນແຫຼະ ເພາະວ່າລາຄາມັນສຳປະຫຼັງກໍບໍ່ເປັນລາຄາເດ້ ເຈົ້າກໍຊະລໍຢູ່ ຊາວກະເສດເພິ່ນ. ໂອ້ຍ ທາງນີ້ ທາງໄປນາ ທາງລົດໄຖ ທາງໄປນາຍັງດີກວ່າ ແມ່ນບໍ່? ທາງລົດໄຖ ທາງຍ່າງຕິ ທາງຍ່າງ ທາງຍ່າງຕີນແຫຼະນີ້ ບີບແຕຣເດ້ ບາງເທື່ອຊາວບ້ານເພິ່ນມາແລ້ວໄວເດ້ຂັບລົດນະ ແມ່ນຫ້ວຍອີ່ຫຼີບໍ່ນີ້? ຫ້ວຍ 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 ຫ້ວຍມັນ ຫ້ວຍໝາກຂີ້ຫີນເດ້ໂຕນີ້ ເອີ ຫ້ວຍໝາກຂີ້ຫີນ ອັນຕະລາຍ. ເອົາລົງກ່ອນບໍ່? ລົງແທ້ ຫາປາບໍ່? ບືນບໍ່? ບໍ່ໄດ້ລະວະ ໄປ ໄປຄ່ອຍໆເດີ ມັນຊິຖິ້ມໄດ້ນີ້ ຍ່າງເອົາມັນ ບໍ່ໄດ້ບໍ່ປານະ? ບໍ່ໄດ້ເນາະ ໂອ້ ຫາປາກໍບໍ່ໄດ້ປາ ອຶບ ໂອ້ ລາດນີ້ຄັກໆແລ້ວນີ້ ເອີ ອຶບ ເບິ່ງ ໄປ ນີ້ນ້ຳຫ້ວຍ ນ້ຳຫ້ວຍນີ້ ຍາມຝົນຕົກນີ້ນ້ຳຫຼາຍເດ້ພີ່ນ້ອງ ໄປມາບໍ່ໄດ້ເດ້. ໂອ້ ນ້ຳງາມເນາະ ທຳມະຊາດ ປິກນິກຢູ່ນີ້ ໄປ ລຸຍຂະໜາດໃດມື້ນີ້ພີ່ນ້ອງ ນີ້ ຍັງທັນໄດ້ຮອດໃສຊ້ຳນະ ເສັ້ນທາງນີ້ກະໂຫດແລ້ວ ຍັງບໍ່ທັນໄດ້ແຫ້ງຄັກເລີຍ. ໂຊເຟີຈັກມັນຊິໄປໃສ ໂຊເຟີກະ ທາງຫຼັງນີ້ຊິ ບໍ່ແມ່ນ ເຮົາບໍ່ຮູ້ວ່າຊິເລືອກທາງໄປທາງໃດຫັ້ນນະ. ໂຊເຟີຢູ່ຊິຕົກຄົນລົດ ເບິ່ງຫັ້ນນະ ເຂົາເຈົ້າຂຸດໄດ້ຫັ້ນນະ. ໄປ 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 ເດີນທາງຕໍ່. ໂອ້ຍ ຈ້າງໄປຈ້າງລົດຄົນໃດ ເອົາມາງຸ່ນນີ້ຢາງຫຼົ່ນ ເອົາ ເອົາ ຈົກເຮຊ້ຳ ລົງໄປເຮັດຫຍັງ? ມັນແມ່ນຢາງນ້ຳ ເຮັດໄດ້ບັດນີ້ ໄປ ຍໍກົ້ນ ຍໍກົ້ນກ່ອນ. ເອົາຈັບ ມັນແມ່ນຢາງນ້ຳພີ່ນ້ອງເອີຍ. ຍໍໄດ້ບໍ່? ບໍ່ໄດ້ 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 ບໍ່ໄດ້. ດຽວ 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 ກີ່ຫ້ວຍແລ້ວນີ້ ສອງລະ ສາມ ໄປຊົນນະບົດນີ້ຖືເກີບມາເນາະ ເກີບເພວະ ເປີດຕິໂຕ ລຸຍຂະໜາດເນາະ. ໄປ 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 ໃຫ້ FC ໄດ້ເບິ່ງ ໄປ ເຂົາເຈົ້າກໍຂຸດຢູ່ໄດ໋ນະ ຂຸດທາງ ແປງທາງຢູ່ເນາະ ໄປ. ລຶກທາງໄປບ້ານເພິ່ນນີ້ ຈັກຊິໄປເສັ້ນໃດ ຕາຢ້ານນີ້ເນາະ. ມາເບິ່ງເສັ້ນທາງໄປບ້ານເພິ່ນ ໃກ້ແລ້ວບໍ່ນີ້? ໃກ້ຮອດບ້ານເພິ່ນແລ້ວບໍ່? ໃກ້ແລ້ວ ໃກ້ແລ້ວ ບ້ານແລກ ບ້ານແລກ ບ້ານແລກເນາະ ບ້ານແລກ ໄປ ອັນນັ້ນເລີຍບໍ່? ອັນນ່າ ມີ FC ເພິ່ນແຊັດມາຫາວ່າ ໂອ້ຍ ທາງສະບາຍອ້າຍ ດຽວນີ້ FC ໝູ່ບ້ານເພິ່ນບໍ່? FC ຢູ່ໝູ່ບ້ານໃນເພິ່ນແຊັດມາບອກບ່າວຈ້ອຍວ່າ ທາງໄປສະບາຍແລ້ວອ້າຍ ດຽວນີ້. ໂອ້ ອັນນີ້ບໍ່ສະບາຍລາວ ສະບາຍສະເພາະອັນຊາວບ້ານເພິ່ນ ສະບາຍເຂົາເຈົ້າ. ໜ້າຝົນແຮງກວ່ານີ້ແຫຼະ ເພິ່ນຊິວ່ານີ້ລະ ຢ້ານເພິ່ນຄິດວ່າສະພາບໜ້າຝົນມັນເພື່ອຊິໄປໄດ້ເນາະ ລາວວ່າໄປສະບາຍແລ້ວນະ ໄປສະບາຍແລ້ວ ທາງໄປສະບາຍແລ້ວ. ເລືອກເອົານີ້ອ້າຍ ອ້າຍຈະໄປທາງໃດ? ເພິ່ນບອກໃຫ້ເຂົ້າໄປຊ່ອຍເຫຼືອນະ. ຕົກຂີ້ຕົມນະອ້າຍ. ອ້າຍວ່າຢາກລາບພຸ້ນແຫຼະມານີ້ກະ ໂຊເຟີຢູ່ທາງຫຼັງນີ້ກະ ແອັດນີ້ ເອົາກໍ ລົງ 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 ມັນເປັນຄື້ນ. ທີ່ເຮົາລົງກໍລົງຢຽບຂີ້ຕົມຄັກອັນນີ້ ເອົາຂ້າງໃນໄດ້. ແຕ່ກ່ອນນ້ຳຫ້ວຍນີ້ເພິ່ນກິນເດ້ນີ້ ນ້ຳຫ້ວຍ. ຊາວບ້ານເພິ່ນມາ ຫາກະເຫັນຊາວບ້ານເພິ່ນ ເພິ່ນຊິເຫັນຊາວບ້ານເພິ່ນອອກມານີ້ ມາແຕ່ບ້ານໃດ? ບ້ານ ໂອ້ ມາແຕ່ພຸ້ນເລີຍ. ແມ່ນ ທາງພໍໄປບໍ່? ພໍໄປ ພໍໄປສະເພາະເພິ່ນເດີ. ເອົາລູກບໍ່? ລູກເປັນໄຂ້ບໍ່? ລູກບໍ່ໄດ້ຫຍັງ ເປັນໄຂ້. ໂອ້ ໂດຍໆ ເອົາ ໂຊກດີ ໂຊກດີ ໂຊກດີ. ຄືມາແຕ່ບ້ານນັ້ນພຸ້ນເນາະ ບ້ານນາເລີນ ພີ່ນ້ອງ ຂ້າມເຊ ຂ້າມພູ ຂ້າມພູສອງລູກ. ສອງຫຼືສາມບໍ່ຈ້ອຍ? ສາມລູກຂ້າມພູນະ. ພູກໍສັ້ນໆ ລູກນ້ອຍລາວບໍ່ສະບາຍ. ໂອ້ຍ ຕົ້ນນີ້ພີ່ນ້ອງ ນີ້ໄປໂຮງໝໍເມືອງເດ້ ເມືອງເຊໂປນເດ້ ເດີນທາງອອກຕົວນີ້ອີກ ໄປພຸ້ນ ໄລຍະ 100 ກວ່າກິໂລ. ໄປເຮົາເດີນທາງ 100 ກວ່າກິໂລ ແຕ່ທາງນັ້ນ ເບິ່ງພີ່ນ້ອງເອີຍ. ອໍ ເພິ່ນວ່າພໍໄປເນາະ ພໍໄປ. ເຮົາຄິດວ່າບ້ານທາງໜ້ານີ້ບໍ່ແມ່ນ ມາແຕ່ພຸ້ນ. ແມ່ນບ້ານນາພຸ້ນບໍ່? ບ້ານນາພຸ້ນແຫຼະ. ບ້ານອາເລີນ ບ້ານອາເລີນ. ຄັນອອກທາງເຊໂປນກໍໄກເນາະ. ອອກພຸ້ນກໍໄກ ມາພີ້ກໍໄກ ໄຄໆແດ່ແຕ່ມານີ້ ແຕ່ວ່າທາງຍາກ. ມັນເປັນໝູ່ບ້ານທີ່ຢູ່ກາງຫຸບເຂົາ ກາງນັ້ນເລີຍພີ່ນ້ອງເອີຍ. ບ້ານທຸກຄົນຢູ່ເລີຍ. ມາຮອດບ້ານແລກແລ້ວພີ່ນ້ອງ. ອອກບ້ານແລກ ກໍກັບໄປໃສ່ຕີນໜາມຄືເກົ່າແລ້ວນີ້ ລົດມໍເຕີໄຊເຮົານີ້. ເອົາງົບກ່ອນ ບໍ່ລອດໄດ໋. ເບິ່ງ ເຂົາເຈົ້າຍັງຂຶ້ນທາງນີ້ກໍໄດ້ ຂຶ້ນທາງນັ້ນກໍໄດ້ ຂຶ້ນທາງໃດນີ້ນະ? ຄ່ອຍໆລົງກ່ອນ. ແອັດລົງຕະຫຼອດນະແອັດເນາະ ແອັດນີ້ເມື່ອຍແລ້ວແອັດ. ມື້ໜ້າເຮົາຈະຂັບເອງຊິ ຄັນບໍ່ລົງມັນກໍບໍ່ຂຶ້ນນະ ຕີນລົດເຮົາມັນຢາງລ່ອນ. ຍ່າງມານີ້ລົງໄດ້ລະຫົກເຈັດຫ້ວຍລະ. ຮອດໝູ່ບ້ານພຸ້ນລະ ຄືງຽບແທ້ບໍ່ຈ້ອຍ? ແມ່ນເພິ່ນໄປກົ້ນມັນໝົດລະບໍ່? ຊາວບ້ານງຽບເດ້ມື້ນີ້ເດ້ ບໍ່ຈ້ອຍ ຄືງຽບແທ້? ສະບາຍດີພີ່ນ້ອງ ນີ້ພີ່ນ້ອງ ເຮົາເດີນທາງເຂົ້າໝູ່ບ້ານເພິ່ນແລ້ວພີ່ນ້ອງ. ບ້ານນີ້ເອີ້ນບ້ານລະນຽມ ບ້ານລະນຽມ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ໝູ່ບ້ານກາງປ່າ ອີກໜຶ່ງໝູ່ບ້ານທີ່ບໍ່ມີໄຟຟ້າພີ່ນ້ອງ. ໂອ້ ເພິ່ນຕາກເຂົ້າ ໄກ່ກິນເບິດແລ້ວ. ບ້ານລະນຽມນີ້ເປັນອີກໜຶ່ງໝູ່ບ້ານທີ່ຢູ່ກາງປ່າພີ່ນ້ອງ ກາງປ່າ ດ້ານຫຼັງມີແຕ່ພູເຂົາເດີ. ງຽບສະຫງົບບ້ານນີ້ ບໍ່ວຸ່ນວາຍເນາະ ບໍ່ໄດ້ຍິນຮອດສຽງຕູ້ສຽງເພງເລີຍພີ່ນ້ອງ. ປະມານ 10 ຫຼັງຄາເຮືອນນີ້ລະ. ຊາວບ້ານເພິ່ນກະເຮັດໄຮ່ເປັນຫຼັກຢູ່ນີ້ ປູກມັນສຳປະຫຼັງເສີມ. ຄົນໜ້າຈະໄປໄຮ່ໄປສວນໝົດລະພີ່ນ້ອງ. ໝູ່ບ້ານຂອງພີ່ນ້ອງເຜົ່າຕຣີ ເຜົ່າບລູພີ່ນ້ອງ. ແຕ່ວ່າບາງເຮືອນກໍໄດ້ເຮືອນແປ້ນໃຫຍ່ເນາະ. ບັນຍາກາດຮົ່ມລື່ນເນາະ ງຽບສະຫງົບດີພີ່ນ້ອງເອີຍ. ໂອ້ ເຢັນອັນນີ້ ຕົ້ນໄມ້ໃຫຍ່ພີ່ນ້ອງ ຕົ້ນມ່ວງ ຕົ້ນຂາມ. ເຮືອນກໍຢູ່ຕາມຫຸບເຂົາກໍແບບນີ້ແຫຼະພີ່ນ້ອງ. ມາແຕ່ໃສ? ມາແຕ່ຢາມແຫ້ວ. ຢາມແຫ້ວ ໄດ້ບໍ່? ບໍ່. ແຫ້ວໜູບໍ່ ແຫ້ວໝູ? ແຫ້ວໝູ ແຫ້ວໝູ. ໝູປ່າ? ໝູປ່າ. ໂອ້ ບໍ່ຖືກເນາະ. ບໍ່ຖືກ. ເອົາແລ້ວ ເອົາ ມັນບໍ່ໂຊກ ມື້ນີ້ມັນບໍ່ໂຊກ. ຄັນເຈົ້າໂຊກແບກມານີ້ຄັກແລ້ວ. ມີນ້ຳຫ້ວຍ ກ່ອນຊິຮອດໝູ່ບ້ານມີນ້ຳຫ້ວຍເດີພີ່ນ້ອງ. ພໍ່ລຸງເພິ່ນມາແຕ່ຢາມແຫ້ວພີ່ນ້ອງ. ປະ ແບກໝູປ່າມາເດ້ເນາະພີ່ນ້ອງເນາະ. ຄັກແລ້ວ ນີ້ທາງນ້ຳຫ້ວຍເພິ່ນ. ໂອ້ ຊາວບ້ານເພິ່ນກໍອາໄສອາບນ້ຳຫ້ວຍ ກິນນ້ຳຫ້ວຍນີ້ລະພີ່ນ້ອງ. ນີ້ນ້ຳຫ້ວຍ ເສັ້ນທາງກໍຄືວ່າຈອຍຖ່າຍເບິ່ງເລີຍພີ່ນ້ອງ. ໂອ້ ສຸດຍອດເລີຍເນາະ ເຂົ້າມາ ບໍ່ຄ່ອຍມີຄົນເຂົ້າມາເດ້ ຄົນນອກພີ່ນ້ອງ. ດຽວວ່າຈະໄປທາງພຸ້ນກ່ອນ. ກະສອບຫຍັງ? ເພິ່ນບໍ່ຈັກຄວາມລາວພີ່ນ້ອງ ເພິ່ນນາວກະດັງ ນາວກະດັງແລ້ວບໍ່ຮູ້ແລ້ວ. ໂອ້ ມີຮອດຊິງຢູ່ເນາະ ຫອມເຄືອນີ້ພີ່ນ້ອງ ຮາກໃນນີ້ ຈັກເພິ່ນເອົາໄປເຮັດຫຍັງ. ນີ້ນ້ຳຫ້ວຍໄຫຼ ນົກໄກ່ເພິ່ນ. ດຽວບ່າວຈ້ອຍເຫັນບ້ານເຫັນເຮືອນຫຼັງຢູ່ພຸ້ນ ດຽວພາພີ່ນ້ອງໄປເລາະເບິ່ງກ່ອນເຮືອນເຂົາເຈົ້າ. ໂອ້ ຢູ່ພຸ້ນນີ້ ຫຼານນ້ອຍນີ້ຢ້ານເດ້ພີ່ນ້ອງ. ໂອ້ ຢູ່ພຸ້ນເນາະ. ນີ້ນ້ຳຫ້ວຍເຂົາເຈົ້າພີ່ນ້ອງ ຍັງບໍ່ໄດ້ໄປຮອດລະ. ບ່າວຈ້ອຍພາພີ່ນ້ອງເລາະໝູ່ບ້ານກາງປ່າອີກກ່ອນພີ່ນ້ອງ ນີ້ເນາະ ມຸມນີ້. ບາງຄອບຄົວກໍເຮືອນໃຫຍ່ໜາແໜ້ນດີເນາະພີ່ນ້ອງເນາະ ແຕ່ບາງຄອບຄົວກໍຍັງເຮືອນນ້ອຍຢູ່ ເຮືອນດັ້ງເດີມເນາະ. ນີ້ຄືອັນນີ້ກໍເຮືອນເກົ່າ ເຮືອນບູຮານແລ້ວພີ່ນ້ອງ. ຊາວບ້ານເພິ່ນໜ້າຈະໄປໄຮ່ໄປສວນເບິດແລ້ວ. ທາງບ່ອນນີ້ບ່ອນຈຸດຕຳເຂົ້າເດີພີ່ນ້ອງ ເປັນເກາະກຸ່ມກັນຕຳເຂົ້າສາມຄົກ. ຕຳລອຍ ເອົາ ຕຳ ຕຳລອຍ. ລອງຕຳ ໃກ້ຊິແຫຼກແລ້ວເດ້. ເຮົາບໍ່ກ້າຕຳແລ້ວ ໃກ້ຊິແຫຼກ ຢ້ານມັນເຮ. ຕຳເດີລອຍ. ນີ້ກໍເປັນເຮືອນເພິ່ນແຫຼະພີ່ນ້ອງ ໂຊລາເຊວໃສ່ຢູ່ໃນຊົນນະບົດນີ້ເນາະ. ໂອ້ ຄັກເລີຍ. ອ້າວ ນ້ອຍໆນີ້ກໍເນາະ ສຽງແຮງຂະໜາດເລີຍ. ຕຶ້ງ ເກັ່ງ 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 ເກັ່ງ. ຕຳ ຕຳ ຈັນເອົາໄປຕຳມາ. ຕຳ ຕຳ ຕຳໃຫ້ FC ເພິ່ນເບິ່ງແດ່. ເອົາໄປປັດ. ບ່ອນນີ້ບ່ອນຄົກ ສາມຄົກພີ່ນ້ອງ ລວມໂຕກັນຕຳເຂົ້າຢູ່ເນາະ ທັງລູກຫຼານ ທັງແມ່ເຖົ້າໃຫຍ່ເພິ່ນເນາະ. ຫຼານນ້ອຍນີ້ກໍເກັ່ງ ຫຼານນ້ອຍນີ້ກໍ ໃນຊົນນະບົດນີ້ເພິ່ນຝຶກຕຳເຂົ້າແລ້ວພີ່ນ້ອງເອີຍ. ບ້ານທີ່ບໍ່ມີໄຟຟ້າເນາະພີ່ນ້ອງ. ເມື່ອຍເນາະ ຫຼານນ້ອຍສ່ຳນີ້ແຫຼະ ເພິ່ນເຮັດໄດ້ສ່ຳນີ້ແຫຼະ. ໄກ່ກໍມາກິນ. ເອົາພີ່ນ້ອງ ເຮົາເດີນທາງມາຮອດໝູ່ບ້ານນີ້ແຫຼະເນາະ. ນີ້ຄືໝູ່ບ້ານລະນຽມພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດ. ຈະເດີນທາງໄປອີກໝູ່ບ້ານໜ້າອີກເນາະພີ່ນ້ອງເນາະ. ໝູ່ບ້ານນີ້ກໍໜ້າຈະໄດ້ຢູ່ປະມານ 3 ກິໂລ 3 ກິໂລ ແຕ່ວ່າທາງຍາກເດີພີ່ນ້ອງ ຄືເຫັນລະເສັ້ນທາງເຂົ້າມາເນາະ. ດຽວຕິດຕາມເສັ້ນທາງຕໍ່ໄປອີກເນາະພີ່ນ້ອງເນາະ. ບ້ານຕໍ່ໄປຊິເປັນແນວໃດ ເສັ້ນທາງການເດີນທາງ ແລ້ວກໍຊິມີຊາວບ້ານເພິ່ນຢູ່ຄົບໜ້າຄົບຕາບໍ່. ມື້ນີ້ເຮົາລືມຂະໜົມ ເຮົາບໍ່ໄດ້ຖືຂະໜົມມານຳເນາະພີ່ນ້ອງເນາະ ເລີຍບໍ່ໄດ້ເອົາມາແຈກໃຫ້ນ້ອງເພິ່ນເນາະ. ໂອເຄພີ່ນ້ອງເນາະ ເດີນທາງຕໍ່ເດີ.